ເຄ ບໍລີ ສະຫຼຸບແລ້ວ ແຕ່ຂ້ອຍຊິພາກັນໄປພັກຢູ່ພຸ້ນເດີ ຈອງຫ້ອງໄວ້ໃຫ້ຂ້ອຍແດ່ເດີ ອັນນ່າ. ສະບາຍດີພໍ່ແມ່ພີ່ນ້ອງ, ຍິນດີຕ້ອນຮັບທຸກທ່ານ ບໍ່ວ່າຈະຢູ່ໃນປະເທດຕ່າງປະເທດເນາະ, ບ່າວລີກໍຂໍຕ້ອນຮັບເຂົ້າສູ່ຊ່ອງຂອງບ່າວລີອີກຄືເກົ່າຄືເດີມ. ພໍ່ແມ່ພີ່ນ້ອງ ກໍມາພົບພໍ້ກັນໃນມື້ນີ້ເນາະ ໃນຕອນແລງໆ ຕອນນີ້ກໍ 6 ໂມງ 55 ເນາະ ເກືອບຈະຮອດ 1 ທຸ່ມແລ້ວເນາະ ພໍ່ແມ່ພີ່ນ້ອງ. ກໍຄືມື້ນີ້ເປັນວັນທີ 1 ເດືອນ 7 ປີ 2025 ເນາະ. ກໍຄືມື້ນີ້ເຮົາຢູ່ບ້ານຢູ່ເຮືອນນີ້ເນາະ ບໍ່ໄດ້ ຂໍໂທດຂໍອະໄພເນາະ ພໍ່ແມ່ພີ່ນ້ອງ ຫາກມີສຽງໄອລົບກວນ. ກໍຄືມື້ນີ້ບ່າວລີກໍບໍ່ໄດ້ອອກໄປທາງໃດ ລໍຖ້າທາງທີມງານຂອງບ່າວຕຽງທອງເນາະ ທີ່ເພິ່ນຈະເດີນທາງຈາກແຂວງໄຊຍະບູລີເຂົ້າມາທີ່ເມືອງຜາອຸດົມ ແຂວງບໍ່ແກ້ວເນາະ. ເຊິ່ງເພິ່ນກະໄດ້ບອກເຮົາລ່ວງໜ້າແລ້ວແຫຼະວ່າເພິ່ນຈະເຂົ້າມາຫາເຮົາເນາະ ມາຢ້ຽມມາຢາມກັນນີ້ແຫຼະ ມາເບິ່ງຄວາມທຸກຄວາມຍາກຂອງປະຊາຊົນ ພາຍໃນພື້ນທີ່ຂອງເມືອງຜາອຸດົມເນາະ. ກະຄືມື້ນີ້ເຮົາກະ ອັນນີ້ຍັງເປັນເຄື່ອງເກົ່າທີ່ເຮົາໄປຕັດຫຍ້າຢູ່ ພໍ່ແມ່ພີ່ນ້ອງເນາະ. ພໍດີມື້ນີ້ຫັ້ນກະໄດ້ໂອ້ໄດ້ລົມທາງບ່າວຕຽງທອງເພິ່ນ ກະຄອຍສອບຖາມຢູ່ຕະຫຼອດໄລຍະທາງເນາະ ວ່າເພິ່ນໄປຮອດບ່ອນໃດ ມາຮອດບ່ອນໃດຫັ້ນນະ ກະສອບຖາມເພິ່ນຢູ່ ແຊັດຖາມເພິ່ນຢູ່ຕະຫຼອດຢູ່ເນາະ. ແລ້ວກະເປັນຫ່ວງທາງເສັ້ນທາງຈາກເມືອງປາກແບງຈະຂຶ້ນມາເມືອງຜາອຸດົມຫັ້ນນະ ມັນເປັນເສັ້ນທາງທີ່ວ່າທາງແດງກະບໍ່ແມ່ນຫັ້ນນະ ມັນເປັນທາງແບບດອຍ ແລ້ວກະບາງບ່ອນກະບໍ່ປູຫີນເນາະ ເປັນທາງຄ້າຍໆກັບເປັນດິນລ້ວນຫັ້ນນະ ມັນມື່ນເນາະ. ເຮົາກະຄອຍສອບຖາມເພິ່ນຢູ່ຕະຫຼອດ ແລະ ເປັນໄລຍະໆຫັ້ນນະເນາະ. ກະມື້ນີ້ເນາະ ຕອນແລງ ຫຼັງຈາກທີ່ເຮົາໄປຕັດຫຍ້າຢູ່ທີ່ໂຮງງານນ້ຳດື່ມເນາະ ກັບມາກະໄດ້ແຊັດໄປຫາເພິ່ນ ພໍ່ແມ່ພີ່ນ້ອງ ໄປຖາມເພິ່ນນີ້ແຫຼະເນາະ. ໂດຍ ກະຄືມື້ວານນີ້ເນາະ ພໍ່ແມ່ພີ່ນ້ອງ ມື້ວານນີ້ເພິ່ນແຊັດມາຫາເຮົາເນາະ ແຊັດມາຫາທາງບ່າວລີເນາະ ຈະໃຫ້ເບິ່ງໃຫ້ຟັງນຳກັນເນາະ. ໄປຫາອື່ນ ແຕ່ບໍ່ຮູ້ວ່າຈະຮອດຈັກໂມງ ໜ້າຈະຕອນແລງໆພຸ້ນແຫຼະ. ໂດຍ ໄປມາ ມາຮອດໃສກະແຊັດຫາໄດ້ຕະຫຼອດເວລາເດີ. ກະຄືມື້ວານນີ້ເພິ່ນບອກ ມື້ນີ້ເພິ່ນຈະເດີນທາງມາຫາເຮົາຫັ້ນນະ ກະເນາະ. ໂດຍ ໂດຍ ຂ້ອຍກໍບໍ່ໝັ້ນໃຈວ່າຊິຮອດເລີຍເດີ ບໍລີເດີ ເພາະວ່າເບິ່ງທາງຍາກແຮງທາງເໜືອນີ້ເນາະ. ມາມື້ນີ້ກະເຂົ້າມາຕົວເມືອງໄຊຍະກະ ປ້າ ຍາກ. ຈາກເມືອງໄຊຍະມາ ຂ້ອຍມາພັກຢູ່ເມືອງຫົງສາ ຕອນນີ້ກະໃຊ້ເວລາ 3 ຊົ່ວໂມງ ແຄ່ໄລຍະທາງກະ 50-60 ກິໂລໜຶ່ງ ຖືວ່າໂຫດສຸດໆຢູ່. ຢ້ານວ່າລາງເທື່ອມັນໄປບໍ່ຮອດ ແລ້ວມັນຄ່ຳກ່ອນ ແລ້ວກະຊິນອນພັກກ່ອນຫັ້ນນະ ຕື່ນມາກະເດີນຕໍ່ອີກຫັ້ນນະ. ວ່າບໍ່ເຄີຍໄປຈັກເທື່ອ ກະບໍ່ໝັ້ນໃຈວ່າມື້ອື່ນຕອນແລງຊິຮອດຫຼືບໍ່ເນາະ. ກະຄືໃນນະທີ່ເພິ່ນແຊັດມາຕອນນີ້ ກະຄືເປັນມື້ວານນີ້ເນາະ ມື້ວານເພິ່ນເດີນທາງມາທີ່ເມືອງຫົງສາ ພໍ່ແມ່ພີ່ນ້ອງເນາະ ກະໄລຍະທາງ 50-60 ກິໂລ ແຕ່ວ່າໃຊ້ເວລາຢູ່ 3 ຊົ່ວໂມງເນາະ. ອັນນັ້ນຍັງເປັນທາງດີຢູ່ ພໍ່ແມ່ພີ່ນ້ອງ ຖ້າຫາກທຽບກັບເສັ້ນທາງເມືອງປາກແບງເຂົ້າມາເມືອງຜາອຸດົມນີ້ ໜັກກວ່ານັ້ນຫຼາຍເທື່ອເນາະ. ບ່າວລີເຄີຍໄປແລ້ວ. ຖ້າມາຮອດຫົງສາແລ້ວກະ ຫົງສາມາຫາເມືອງປາກແບງກະ ສຽງເຮົາຕ່າງເລີຍ ພໍ່ແມ່ເນາະ. ອຸດົມນີ້ລະ ທີມງານເຮົາມານຳ ບ່າວລີກໍປ່ຽນ ເພາະວ່າບ່າວລີເປັນຫວັດ ແລ້ວກໍ ດົມໄຊ ໃກ້ໆ ແຖວແດ ບໍ່ຢາກ ເພາະວ່າມັນອັນຕະລາຍ ເນາະ. ກໍຄືໃນນະຕອນນີ້ຫັ້ນປະມານ 4 ໂມງ 4 ໂມງປາຍເນາະ 4 ໂມງແລງນີ້ນະ ກະບ່າວລີຄິດວ່າ ຖ້າເພິ່ນຢູ່ໃນເຂດປາກແບງເນາະ ຈະເດີນທາງມາເມືອງຜາອຸດົມຫັ້ນນະ ບ່າວລີຢາກໃຫ້ເພິ່ນນອນຢູ່ຫັ້ນກ່ອນ ເພາະວ່າເສັ້ນທາງມັນບໍ່ດີຫັ້ນນະເນາະ ບໍ່ຢາກໃຫ້ເພິ່ນເດີນທາງເສັ້ນນີ້ໃນຕອນກາງຄ່ຳກາງຄືນ ເພາະວ່າມັນປ່ຽວແດ່ ແລ້ວກໍມັນອັນຕະລາຍແດ່ຫັ້ນແຫຼະເນາະ ກໍເລີຍວ່າບອກໃຫ້ເພິ່ນຊອກນອນຢູ່ເຂດນັ້ນເນາະ ແລ້ວເພິ່ນກໍຕອບເຮົາມາຢູ່. ໂອ້ ຈາກເມືອງປາກແບງໄປຮອດເມືອງຜາອຸດົມຫັ້ນ ມັນປະມານຈັກຫຼັກ ບ່າວລີ? ໄລຍະທາງນີ້ 64 ຫຼັກ ແຕ່ວ່າໃຊ້ເວລາປະມານ 2 ຊົ່ວໂມງນີ້ລະ. ດຽວນີ້ຮອດໃສແລ້ວ ດຽວນີ້ນະ? ໂອ້ ໂດຍ ໂດຍ ຖ້າໄປນະຮອດພຸ້ນແລ້ວກະ ມັນເປັນເມືອງມີໝ່ອງພັກໝ່ອງເຊົາຢູ່ເນາະ ບ້ານພັກກະມີຢູ່ເນາະ ບ່າວລີ? ໂດຍ ມີຢູ່ ມີສອງສາມບ່ອນນີ້ແຫຼະ ຖ້າວ່າທາງທີມງານຈະມາພີ້ກະ ດຽວເຈົ້າເອົາໄປຈອງທີ່ພັກໄວ້ໃຫ້ກໍໄດ້ ເພາະວ່າຢ້ານມັນເຕັມ ມັນອັນນັ້ນນະ ຢ້ານມັນຊິຍາກຫັ້ນນະ. ຖ້າວ່າຊິມາກໍຊິອອກໄປຈອງໄວ້ໃຫ້. ຕອນນີ້ໃກ້ຊິຮອດເມືອງປາກແບງແລ້ວ ຕອນນີ້ນະ ຍັງເຫຼືອອີກອັນນ່າ 72 ຫຼັກ ໄປຮອດບ່ອນເຈົ້າຢູ່ຫັ້ນນະ. ກໍເລີຍວ່າຖ້າມັນພໍກະເທີນແລ້ວກໍຊິໄປເລີຍນະ ລາງເທື່ອກໍຊິໄປພັກຢູ່ພຸ້ນເລີຍ. ແຕ່ດຽວອີກຈັກໜ້ອຍກໍໄດ້ ຈັກໜ້ອຍກໍຊິບອກເຈົ້າ. ຖາມເບິ່ງໝູ່ກ່ອນ ຖ້າວ່າໝູ່ຊິພັກຢູ່ແຖວປາກແບງພີ້ກະ ຂ້ອຍຊິພັກຢູ່ພີ້ກ່ອນ ມື້ອື່ນຊິເດີນທາງຕໍ່. ດຽວຈະບອກເດີ ຈັກໜ້ອຍເດີ. ເນາະ ກໍຄືເພິ່ນປຶກສາຫາລືກັນກ່ອນນະ ເພາະວ່າໃນຕອນນີ້ 5 ໂມງປາຍແລ້ວ ພໍ່ແມ່ພີ່ນ້ອງ 5 ໂມງແລງນະ ແລ້ວກໍເພິ່ນກໍປຶກສາຫາລືກັນເນາະ ແຕ່ວ່າຕອນນີ້ເພິ່ນຍັງບໍ່ເຫັນເສັ້ນທາງທີ່ຈະເດີນທາງມາເມືອງຜາອຸດົມເທື່ອເນາະ. ໂອເຄ ບ່າວລີ ສະຫຼຸບແລ້ວ ແຕ່ຂ້ອຍຊິພາກັນໄປພັກຢູ່ພຸ້ນເດີ ຈອງຫ້ອງໄວ້ໃຫ້ຂ້ອຍແດ່ເດີ ອັນນ່າ ເອົາຫ້ອງແອເດີ ຫ້ອງຕຽງຄູ່ນະສອງຫ້ອງ ແລ້ວກໍຫ້ອງຕຽງດ່ຽວຫ້ອງໜຶ່ງເດີ ທັງເບິດເປັນສາມຫ້ອງ. ໂດຍ ໂດຍ ຊິອອກໄປຈອງໃຫ້ເດີ. ກະຈະປະມານນີ້ເນາະ ພໍ່ແມ່ພີ່ນ້ອງ ກໍຄືທີແລກຫັ້ນ ເພິ່ນຍັງຢູ່ຕົວເມືອງຂອງ ໜ້າຈະຢູ່ຕົວເມືອງຂອງເມືອງແບງເນາະ ເພິ່ນກໍເລີຍວ່າໃຫ້ທາງບ່າວລີນີ້ໄປຈອງຫ້ອງໃຫ້ເພິ່ນ ຫ້ອງນອນນີ້ແຫຼະທີ່ພັກ ເພາະວ່າເມືອງທີ່ບ່າວລີຢູ່ນີ້ມັນເປັນເມືອງນ້ອຍເນາະ ຖ້າຫາກວ່າເຮົາບໍ່ຈອງປະໄວ້ນະ ຢ້ານມັນເຕັມແລ້ວມັນຊິຫຍຸ້ງຍາກເນາະ ມັນຊິຫຍຸ້ງຍາກໃນການຫຼັບການນອນຫັ້ນນະ. ບ່າວລີກໍຄິດແບບນີ້ເນາະ ບ່າວລີກໍເລີຍວ່າຈະໄປຈອງໃຫ້ເພິ່ນ ແລ້ວກໍອີກຈັກໜ້ອຍໜຶ່ງ ພໍ່ແມ່ພີ່ນ້ອງ ເພິ່ນກໍ ເພິ່ນຂີ່ລົດຂຶ້ນເຂົ້າມາທາງທີ່ຈະມາເມືອງຜາອຸດົມຫັ້ນນະ ເພິ່ນໜ້າຈະເຫັນເສັ້ນທາງທີ່ຈະມາເນາະ ໄລຍະທາງກໍ 64 ກິໂລແມັດເນາະ ແຕ່ວ່າໃຊ້ເວລາຢູ່ 2 ຊົ່ວໂມງ ພໍ່ແມ່ພີ່ນ້ອງ ຈາກເມືອງແບງ ແຂວງອຸດົມໄຊເນາະ ເມືອງປາກແບງ ແຂວງອຸດົມໄຊເນາະ ມາຫາເມືອງຜາອຸດົມ ແຂວງບໍ່ແກ້ວນີ້ນະ ໃຊ້ເວລາຢູ່ 2 ຊົ່ວໂມງ ພໍ່ແມ່ພີ່ນ້ອງເນາະ ແລ້ວກໍເປັນໄຕ່ມາຕາມສັນດອຍເນາະ ເສັ້ນທາງນະ ແລ້ວກໍບໍ່ເປັນເສັ້ນທາງລາດຢາງຕື່ມເນາະ ກໍເລີຍວ່າ ເພິ່ນກໍເລີຍວ່າໂທມາບອກເຮົາວ່າ ມັນໃກ້ຈະມືດແລ້ວນະ ມັນອັນຕະລາຍແດ່ ແລ້ວກໍເພິ່ນຈະພັກຢູ່ເມືອງປາກແບງກ່ອນ ແລ້ວມື້ອື່ນເພິ່ນຈຶ່ງຈະໄດ້ເດີນທາງມາຫາເຮົາອີກເທື່ອໜຶ່ງເນາະ. ກະສະຫຼຸບແລ້ວກໍຄືມື້ນີ້ເນາະ ທາງທີມງານຂອງບ່າວຕຽງທອງເພິ່ນກະ ມາບໍ່ຮອດເຮົາ ພໍ່ແມ່ພີ່ນ້ອງ ເພາະວ່າເສັ້ນທາງທີ່ມາກະລຳບາກແຮງຫັ້ນແຫຼະ ຕາມທີ່ທາງທີມງານເພິ່ນບອກກັບເຮົາມາເນາະ. ກະເຮົາຫັ້ນໄປໝົດແລ້ວ ພໍ່ແມ່ພີ່ນ້ອງ ເສັ້ນທາງຕາມນັ້ນເນາະ ມັນລຳບາກແທ້ໆ ພໍ່ແມ່ພີ່ນ້ອງ. ເສັ້ນທາງລາວເໜືອເນາະ ກັບທາງໃຕ້ ກັບທາງກາງທາງໃຕ້ນີ້ມັນຕ່າງກັນ ຕ່າງກັນແຮງເນາະ. ເພາະວ່າທາງເໜືອນີ້ມັນເປັນດອຍ ເປັນເຫວ ເປັນອີ່ຫຍັງສູງຊັນຫັ້ນນະ ເສັ້ນທາງມັນກະບໍ່ດີເນາະ. ກະເລີຍວ່າໃຫ້ເພິ່ນນອນພຸ້ນກ່ອນເນາະ. ທາງທີມງານຂອງບ່າວຕຽງທອງເພິ່ນກະຕົກລົງກັນວ່າ ນອນພັກຢູ່ພຸ້ນກ່ອນ ເພາະວ່າມັນເປັນມື້ຄ່ຳມື້ຄືນແລ້ວເນາະ. ຖ້າຫາກການເດີນທາງມາພົບອຸປະສັກ ມັນອາດຈະຫຍຸ້ງຍາກໄປຫຼາຍກວ່ານັ້ນຫັ້ນນະ. ກະເຮົາກະເລີຍວ່າ ໂອເຄ ບໍ່ໄດ້ໄປຈອງຫ້ອງໃຫ້ເພິ່ນ ພໍ່ແມ່ພີ່ນ້ອງເນາະ. ເອົາໄວ້ມື້ອື່ນ ເຮົາຈຶ່ງພົບຈຶ່ງພໍ້ກັບທີມງານເພິ່ນ ພໍ່ແມ່ພີ່ນ້ອງ. ກະຕັ້ງຕາຕັ້ງໜ້າລໍຄອຍ ພໍ່ແມ່ພີ່ນ້ອງ ແບບດີໃຈເນາະ ທີ່ຈະໄດ້ເຫັນທີມງານເພິ່ນ ແລ້ວກະຈະໄດ້ມີໂອກາດຖ່າຍຄລິບຮ່ວມກັບທີມງານເພິ່ນ ແລ້ວກະຈະມີໂອກາດເຮັດຄວາມດີກັບເພິ່ນອີກເທື່ອໜຶ່ງຫັ້ນນະ. ກະຖືວ່າດີເດ້ ບໍ່ແທ້ບໍ່ວ່າກະ ໂອ້ໂທ້ ບໍ່ມາຮອດກັນ ພໍ່ແມ່ພີ່ນ້ອງ. ເພິ່ນກະຢູ່ພຸ້ນ ຢູ່ທາງສະຫວັນນະເຂດເນາະ ເປັນທາງກາງຂອງປະເທດລາວນີ້ ເຮົາຢູ່ທາງເໜືອສຸດເລີຍເນາະ. ກະໂອກາດທີ່ເຮົາຈະມາພົບພໍ້ກັນ ກະມັນກະບໍ່ແມ່ນເລື່ອງງ່າຍໆເນາະ. ໃນເມື່ອມັນມີແບບນີ້ເກີດຂຶ້ນ ກະເຮົາກະດີໃຈເນາະ ທີ່ວ່າໃນຄັ້ງໜຶ່ງຫັ້ນນະ ກະທາງທີມງານຂອງບ່າວລີກະເຄີຍອູ້ເຄີຍລົມກັນຢູ່ ວ່າຈະເປັນຄູດອຍ ຄູຄິວ ດຳ ບ່າວລາວເນາະ ແບບຢາກລົງໄປທາງໃຕ້ຫັ້ນນະ ແຕ່ກະບໍ່ມີໂອກາດຈັກເທື່ອເນາະ. ຈົນເທື່ອນີ້ກະເປັນໂອກາດດີທີ່ທາງທີມງານຂອງສະພານບຸນທາງພາກກາງເນາະ ພາກໃຕ້ ໄດ້ຂຶ້ນມາຢ້ຽມຢາມທາງພາກເໜືອ ໄດ້ຢ້ຽມຢາມ ໄດ້ໃຫ້ຄວາມຊ່ວຍເຫຼືອ ໃຫ້ຮອຍຍິ້ມພໍ່ແມ່ພີ່ນ້ອງຜູ້ທີ່ທຸກຍາກຂາດແຄນຢູ່ທາງພາກເໜືອຂອງເຮົາເນາະ ກະຖືວ່າເປັນສິ່ງທີ່ດີເນາະ. ແລ້ວກະອີກຢ່າງໜຶ່ງກະ ເຮົາກະຈະໄດ້ພົບພໍ້ເພິ່ນແດ່ ກະດີໃຈເນາະ ພໍ່ແມ່ພີ່ນ້ອງເນາະ. ຄົນເຮົາທີ່ວ່າເຮັດໃນສິ່ງດຽວກັນ ເຮັດຄວາມດີ ຫຼືວ່າເຮັດໃນວຽກຄ້າຍໆກັນນະ ມັນກະຈະມີຄວາມແບບຮູ້ສຶກນຶກຄິດແບບດີໃຈ ປາບປື້ມ ປາບປື້ມໃຈຫັ້ນນະ ພໍ່ແມ່ພີ່ນ້ອງ. ເວົ້າບໍ່ຖືກເນາະ. ກະສຳລັບຄູດອຍ ບ່າວລີກະໂທຫາຕັ້ງແຕ່ມື້ເຊົ້ານີ້ແຫຼະ ໃຫ້ຄູດອຍມາຫາທາງທີມງານຂອງບ່າວຕຽງທອງນຳກັນເນາະ ແລ້ວກະພາກັນອອກໄປຊອກຊ່ວຍເຫຼືອຜູ້ຄົນທີ່ທຸກຍາກຢູ່ເຂດນອກເນາະ ກະໄປນຳກັນເປັນໝູ່ເປັນຄູ່ເປັນທີມງານເນາະ ພໍ່ແມ່ພີ່ນ້ອງເນາະ. ກະຄູດອຍມາເປັນທີ່ຮຽບຮ້ອຍເນາະ ໂທຫາແລ້ວ ຢູ່ທີ່ເຮືອນຂອງອ້າຍຮັກເພິ່ນຫັ້ນແຫຼະ ບ່ອນເກົ່າບ່ອນເດີມເນາະ ກະກຽມພ້ອມສະເໝີ ພໍ່ແມ່ພີ່ນ້ອງເນາະ. ກະໂອເຄ ສຳລັບຄລິບນີ້ ບ່າວລີກະເອົາມາຝາກມາຕ້ອນ ແລ້ວກະເອົາມາແຈ້ງຂ່າວແຈ້ງຄາວໃຫ້ພໍ່ແມ່ພີ່ນ້ອງໄດ້ຮັບຊາບນຳກັນ ວ່າມື້ນີ້ວັນທີ 1 ເດືອນ 7 2025 ເນາະ ທາງທີມງານຂອງບ່າວຕຽງທອງ Channel ເພິ່ນເດີນທາງມາ ແຕ່ວ່າບໍ່ຮອດ ຕອນນີ້ນອນຢູ່ທີ່ເມືອງປາກແບງ ແຂວງອຸດົມໄຊເນາະ. ໜ້າຈະເປັນມື້ອື່ນ ເພິ່ນໜ້າຈະເດີນທາງມາຫາເຮົາ ກະກຽມພົບ ກຽມພໍ້ ກຽມລຸ້ນ ກຽມຊົມໃນຄລິບວິດີໂອຂອງທາງທີມງານບ່າວຕຽງທອງ ແລ້ວກະທາງວິດີໂອ YouTube ຂອງບ່າວລີ ຄູດອຍເນາະ ໃຫ້ເປັນກຳລັງໃຈໃຫ້ກັບພວກເຮົາໝົດທຸກຄົນແດ່ເດີ ພໍ່ແມ່ພີ່ນ້ອງ. ຖ້າຫາກວ່າທ່ານໃດໄດ້ເຂົ້າມາເນາະ ກໍຢ່າລືມຕິດຕາມ ແລ້ວກໍໃຫ້ກຳລັງໃຈພວກເຮົາຕະຫຼອດໄປເນາະ. ທ້າຍນີ້ບ່າວລີກໍບໍ່ມີຫຍັງ ມີແຕ່ຄຳອວຍພອນໄຊເນາະ ຂໍໃຫ້ທຸກທ່ານທີ່ເຂົ້າມາຕິດຕາມຮັບຊົມຢູ່ໃນຄລິບນີ້ເນາະ ຂໍໃຫ້ໄດ້ປະສົບຜົນສຳເລັດທຸກປະການເນາະ. ນອນຫຼັບກໍຂໍໃຫ້ໄດ້ເງິນໝື່ນ ນອນຕື່ນກໍຂໍໃຫ້ໄດ້ເງິນແສນ ແບມືກໍຂໍໃຫ້ໄດ້ເງິນລ້ານເນາະ ສາທຸ. ໂອເຄ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ເນາະ ບ່າວລີກໍຈະເອົາໄວ້ປະມານນີ້ເນາະ ແລ້ວພົບກັນໃໝ່ໃນຄລິບຕໍ່ໄປ. ສ່ວນວ່າຈະເປັນຄລິບໃດ ແລະ ຢູ່ໃສ ກໍຢ່າລືມໃຫ້ກຳລັງໃຈກັນຄືເກົ່າຄືເດີມ. ສຳລັບຄລິບນີ້ເນາະ ຂໍຕົວລາໄປກ່ອນ ແລ້ວພົບກັນໃໝ່. ສະບາຍດີ.